ມື້ນີ້ກະຊິມາອັບເດດ ແລ້ວກະຕິດຕາມເບິ່ງຄອບຄົວນີ້ຕໍ່ພີ່ນ້ອງເອີຍ. ຫຼັງຈາກທີ່ທາງວາລາຊ່ວຍເຫຼືອເພິ່ນເນາະ ຫຼືວ່າທາງແມ່ໆທັງສາມທ່ານເນາະ ຄືທາງແມ່ຕູ້ USA ແລ້ວກະແມ່ທ່ອນແກ້ວ ແມ່ຕູ້ນົງ ພີ່ນ້ອງເອີຍເນາະ ຊ່ວຍເຫຼືອເພິ່ນຈົນໄດ້ໄມ້ໄດ້ເຮືອນເນາະພີ່ນ້ອງ. ແຕ່ວ່າ ເອົາ ສະບາຍດີ ສະບາຍດີທາງອ້າຍຕູ້. ໂດຍ ຄັກແລ້ວບັດນີ້ເນາະ. ໂດຍ ມາເຫັນແລ້ວກະ ເປັນຈັ່ງໃດ? ໝູ່ຊ່ອຍນີ້ແຫຼະ ມື້ວານນີ້ ມຸງລຽບຮ້ອຍ. ໝູ່ຊ່ອຍລຽບຮ້ອຍແລ້ວ. ໂດຍ ນີ້ແຫຼະພີ່ນ້ອງເອີຍ ກະເບິ່ງນຳກັນແບບຊີ້ແຫຼະເນາະ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ງົບປະມານກະເບິດແຫຼະເນາະ ມີແຕ່ວ່າເຮົາມອບໃຫ້ກ້ອນສຸດທ້າຍແລ້ວເດ້ ຂອງທາງແມ່ຕູ້ນົງເພິ່ນ ແມ່ຕູ້ນົງ ຄຳບຸນເຮືອງ ພີ່ນ້ອງເອີຍ ເພິ່ນກະຊ່ອຍ ເພາະວ່າເຈົ້າຕົວເພິ່ນກະຍັງຢູ່ໃນໂຮງໝໍຢູ່ ເພິ່ນກະຍັງບໍ່ສະບາຍເນາະ. ແຕ່ວ່າເຈົ້າໄດ້ຂະໜາດນີ້ລະ ຖືວ່າສຸດຍອດແລ້ວນີ້. ໂອ້ ດີໃຈແລ້ວ ດີໃຈເນາະ ດີໃຈແມ່ຕູ້ແລ້ວ ດີອົກດີໃຈແລ້ວ ດີໃຈຫຼາຍ. ໂດຍ ດີໃຈຫຼາຍ ຈົນຕົວສັ່ນເລີຍເນາະເຈົ້າເນາະ. ໂດຍ ມື້ນັ້ນເຮັດຫຍັງກໍຈະບໍ່ເປັນເນາະ. ໂດຍ ໂດຍ ພີ່ນ້ອງເອີຍ ກໍດີໃຈນຳເພິ່ນແຫຼະພີ່ນ້ອງເອີຍ ເພື່ອຊິໄດ້ຊ່ຳນີ້ເນາະ. ໂດຍ ໄດ້ຊ່ຳນີ້ດີໃຈແລ້ວ ຂະໜາດຕົວວາລາເອງກໍຍັງບໍ່ມີໄດ໋. ໂດຍ ຈັກຊິເຮັດຈັ່ງໃດ. ໂດຍ ພີ່ນ້ອງເອີຍ. ພີ່ນ້ອງເອີຍ ຫຼັງຈາກໄປຈ່າຍຄ່າໄມ້ຊາວລີເສັດເນາະ ທາງວາລາກໍແວະມາເບິ່ງທາງຄອບຄົວອ້າຍຕຸ້ມຕໍ່ພີ່ນ້ອງເອີຍເນາະ. ເອົາ ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເນາະພີ່ນ້ອງເອີຍ ແລ້ວກະທັກທາຍສະບາຍດີ FC ທາງຝັ່ງໄທເນາະ FC ທາງຝັ່ງລາວ ແລະ FC ທາງຕ່າງປະເທດພີ່ນ້ອງເອີຍ. ມື້ນີ້ກະຊິມາອັບເດດ ແລ້ວກະຕິດຕາມເບິ່ງຄອບຄົວນີ້ຕໍ່ພີ່ນ້ອງເອີຍ. ຫຼັງຈາກທີ່ທາງວາລາຊ່ວຍເຫຼືອເພິ່ນເນາະ ຫຼືວ່າທາງແມ່ໆທັງສາມທ່ານເນາະ ຄືທາງແມ່ຕູ້ USA ແລ້ວກະແມ່ທ່ອນແກ້ວ ແມ່ຕູ້ນົງ ພີ່ນ້ອງເອີຍເນາະ ຊ່ວຍເຫຼືອເພິ່ນຈົນໄດ້ໄມ້ໄດ້ເຮືອນເນາະພີ່ນ້ອງ. ແຕ່ວ່າ ເອົາ ສະບາຍດີ ສະບາຍດີທາງອ້າຍຕຸ້ມ. ໂດຍ ຄັກແລ້ວບັດນີ້ເນາະ. ໂດຍ ມາເຫັນແລ້ວກະ ເປັນຈັ່ງໃດ? ໝູ່ຊ່ອຍນີ້ແຫຼະ ມື້ວານນີ້ ມຸງລຽບຮ້ອຍ. ໝູ່ຊ່ອຍລຽບຮ້ອຍແລ້ວ. ໂດຍ ຍັງຂາດຫຍັງບາດນີ້? ຂາດຫຍັງ? ພໍດີບໍ່? ພໍດີເລີຍ ວ່າໃຫ້ຢືມສັງກະສີລາວ ຢືມສັງກະສີໃຜ? ຫ້າແຜ່ນ ຢືມທາງໃຜ? ຂອງແມ່ມັນແຍງແຫຼະ. ອັນນ່າ ເງິນທີ່ເຮົາໃຫ້ ເຈົ້າໄປໃຫ້ເຂົາຢູ່ບໍ່? ເງິນ 2 ລ້ານນະ ບໍ່ພໍຊ້ຳ. ຊື້ໄມ້ສາມຕົ້ນ ໄມ້ກໍ ໂອ້ ຊື້ໄມ້ເບິດແຫຼະ. ໂດຍ ຊື້ນ້ຳມັນອີກ 350,000. ໂອ້ ພໍດີເບິດເລີຍ. ໝົດເລີຍ ໂດຍ. ຕົ້ນໄມ້ສາມຕົ້ນນີ້ໃຫຍ່ບໍ່? ໃຫຍ່ເຕີບ. ໃຫຍ່ ປະມານ ສ່ຳຖັງ. ໃຫຍ່ປະມານນັ້ນ ສາມໄມ້ ສາມຕົ້ນ. ບໍ່ໃຫຍ່ປານໃດ. ໄດ້ດອກ 30 ແຜ່ນ. 30 ແຜ່ນ. ໂດຍ ແຜ່ນແປ້ນນີ້ໃດ໋. ໂດຍ ແລະເບິດງົບກ່ອນ. ໂດຍ ອໍ ພີ່ນ້ອງເອີຍ ອ້າວ ພີ່ນ້ອງເອີຍ ທາງວາລາກະເບິດງົບຄືກັນເນາະ. ຊື້ປາມື້ວານນີ້ 2 ໂລ. ຊື້ປາ ໃຫ້ງົບ. ໃຫ້ໝູ່ກິນ ໃຫ້ໝູ່ກິນທີ່ເຂົາມາຊ່ອຍເຫຼືອນີ້ໃດ໋. ໂດຍ ໂດຍ. ສະແດງວ່າເນາະ ໄດ້ 30 ແຜ່ນ ໂດຍ ກະ 30 ພີ່ນ້ອງເອີຍ ຂາດອີກ 20 ແຜ່ນກໍຄືວ່າພໍ ເຮົາວ່າ ກະວ່າເນາະ. ບໍ່ພໍເນາະ. ບໍ່ພໍບໍ່? ຊິພໍ ອັນ 50 ຊິພໍ ຊິພໍແລ້ວ ໃກ້ຊິພໍ. ເອົາ ເຈົ້າວ່າ 30 ແລ້ວເດ້. ເຈົ້າໄດ້ 30 ໄດ້ 30 5 ແມັດ 5 ແມັດ ດວດເລີຍ. 5 ແມັດ. 30 ເຈົ້າໄດ້ 30 ນີ້ ເຈົ້າໄລ່ເບິ່ງເລີຍ ເຈົ້າກໍໄລ່ ແຜ່ນ ເອົາໄລ່ເບິ່ງນີ້ 5 ແມັດເລີຍບໍ່? ນີ້ 5 ແມັດເລີຍ. 5 ແມັດເລີຍນະ ປາດຍິງຕົງເລີຍແມ່ນບໍ່? ໂດຍ. ເອົາ ເຈົ້າກໍ ແມັດໜຶ່ງກໍຫ້າແຜ່ນ 5 25 ກໍ 25 ແຜ່ນ. ແຮງພໍ ແຮງພໍແລ້ວນີ້ ຖ້າເກີດວ່າເຈົ້າໄດ້ແມັດ 5 ແມັດ ເຈົ້າຍິງຍາວເລີຍແມ່ນບໍ່? ຍິງຍາວເລີຍ. ສົມມຸດວ່າ ເອົາ ນີ້ຄືບໜຶ່ງ ໜຶ່ງແຜ່ນນີ້ ໜຶ່ງແຜ່ນ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ມາຖືກແກ່ ຂ້າງລະ 12 25 ໄລ່ 25 ໃສ່ ສະແດງວ່າ 30 ຕໍ່ພໍ ຖ້າວ່າຈະສຸດນີ້ນີ້. ບໍ່ ຄັນເອົາຕົວສັ້ນກໍປະມານ 30 ເນາະ ອັນນີ້ເອົາຕົວຍາວເລີຍ. ຖືກຕ້ອງແຫຼະ ສະແດງວ່າໄມ້ເຈົ້ານີ້ພໍແລ້ວນີ້. ຄັນເຈົ້າວ່າຍາວ ມີແຕ່ໄມ້ປາດເອງ ເຈົ້າເຮັດເປັນໄມ້ອັນນັ້ນເລີຍເດີ ໄມ້ຍາວເລີຍເດີ. ແລ້ວໄມ້ສາມຕົ້ນ ແຕ່ວ່າຍາວແມ່ນບໍ່? ໄມ້ຈັກແມັດໄມ້? ປະມານ 5 ແມັດ. ເອີ ໂອເຄຊັ້ນນະ ພໍດີເລີຍ ກະວ່າ ມີແຕ່ສັ່ງໃຫ້ ອັນນ່າ ໃຫ້ເຂົາເຮັດເລີຍກໍໄດ້ເນາະ ໃຫ້ເຂົາຊ່ອຍເລີຍໄດ້ບໍ່? ໂດຍ ໂດຍ ຍັງໝູ່ຍັງວຽກໄປ. ເອີ ຊັ້ນນະກະ ເຮົາຊິມາຕິດຕາມເບິ່ງເດີ ຖ້າມັນພໍຫຼືບໍ່ພໍ ຈັ່ງວ່າກັນໃໝ່ອີກທີໜຶ່ງເນາະ. ສັງກະສີນີ້ຫ້າແຜ່ນ. ທີ່ນີ້ສັງກະສີຫ້າແຜ່ນ. ໂດຍ. ແຜ່ນລະ 40 ສີ່ຫ້າ 20 200,000 ກີບ. ໂດຍ. ເອົ້າ ວ່າແລ້ວຈັ່ງວ່າກັນພີ່ນ້ອງເອີຍ ຖ້າມັນບໍ່ພໍກະ ດຽວທາງວາລະກະ ນີ້ແຫຼະພີ່ນ້ອງເອີຍ ກະເບິ່ງນຳກັນແບບຊີ້ແຫຼະເນາະ ຈັກຊິວ່າຈັ່ງໃດພີ່ນ້ອງເອີຍ ງົບປະມານກະເບິດແຫຼະເນາະ ມີແຕ່ວ່າເຮົາມອບໃຫ້ກ້ອນສຸດທ້າຍແລ້ວເດ້ ຂອງທາງແມ່ຕູ້ນົງເພິ່ນ ແມ່ຕູ້ນົງ ຄຳບຸນເຮືອງ ພີ່ນ້ອງເອີຍ ເພິ່ນກະຊ່ອຍ ອັນນ່າ ເພາະວ່າເຈົ້າຕົວເພິ່ນກະຍັງຢູ່ໃນໂຮງໝໍຢູ່ ເພິ່ນກະຍັງບໍ່ສະບາຍເນາະ ແຕ່ວ່າເຈົ້າໄດ້ຂະໜາດນີ້ລະ ຖືວ່າສຸດຍອດແລ້ວນີ້. ໂອ້ ດີໃຈແລ້ວ. ດີໃຈເນາະ. ດີໃຈແມ່ຕູ້ແລ້ວ ດີອົກດີໃຈແລ້ວ. ດີໃຈຫຼາຍ. ໂດຍ ດີໃຈຫຼາຍ. ຈົນໂຕສັ່ນເລີຍເນາະເຈົ້າເນາະ. ໂດຍ. ມື້ໜ້າເຮັດຫຍັງກໍຈະບໍ່ເປັນເນາະ. ໂດຍ ໂດຍ. ພີ່ນ້ອງເອີຍ ກໍດີໃຈນຳເພິ່ນແຫຼະພີ່ນ້ອງເອີຍ ເພື່ອຊິໄດ້ຊ່ຳນີ້ເນາະ. ໂດຍ ໄດ້ຊ່ຳນີ້ດີໃຈແລ້ວ. ຂະໜາດໂຕວາລາເອງກໍຍັງບໍ່ມີໄດ໋ ໂດຍ ຈັກຊິເຮັດຈັ່ງໃດ. ໂດຍ ພີ່ນ້ອງເອີຍເນາະ. ໂດຍ. ມີແຕ່ວ່າເຫັນເຈົ້າໄດ້ກໍດີໃຈເດີ. ໂດຍ. ສູ້ໆຕໍ່ໄປບັດນີ້ເນາະ. ໂດຍ ໄດ້ຊ່ຳໃດກໍເອົາຊ່ຳນັ້ນເນາະ. ໂດຍ. ຄືວ່າອີກ ເຈົ້າໄດ້ 30 ແຜ່ນ ຖ້າວ່າແຜ່ນລະ 5 ແມັດ ໂດຍ ພໍເລີຍ. ໂດຍ ຈົບ. ມັນຖືກຄືຂ້ອຍເວົ້າຫັ້ນແຫຼະ. ໂດຍ ໂດຍ ແມ່ນ. 5 ແມັດ ແລ້ວກໍຈັດໄປເລີຍ. ໂດຍ. ຊິພໍຢູ່ດອກເນາະ. ໂດຍ. ແລ້ວກໍບັດນີ້ ກ່າຍຂຶ້ນໄປຊີ້ແຫຼະເນາະນີ້ ກ່າຍເຂົ້າໄປພຸ້ນເລີຍເນາະ. ໂດຍ. ຊິກ່າຍຂຶ້ນຈາກເຮືອນຫຼັງນີ້ບໍ່? ໂດຍ. ໂອ້ ເສັດບັນໄດຜ່ານພຸ້ນເລີຍເນາະ. ໂດຍ. ບັນໄດຢູ່ນີ້ເນາະ. ເຮືອນຄົວ. ເອີ ເຮືອນຄົວເລີຍ. ເອົ້າ ວາງແຜນດູ ຍ່າງໄປນີ້ ຂ້ອຍຊິວາງແຜນໃຫ້ເຈົ້າ. ເຈົ້າຊິກ່າຍຂຶ້ນຈາກເຮືອນໂຕນີ້ມາໃສ່ໂຕນີ້ກໍໄດ້ບາດນີ້. ໂດຍ ໂດຍ ໂດຍ. ເນາະ. ເອີ ແລ້ວເຮັດບັນໄດໂຕນີ້ບ່ອນທາງລ້ຽວເນາະ. ໂດຍ. ມີແຕ່ວ່າແອ້ມໂຕນີ້ເດີ. ໂດຍ. ໂຕນີ້ກໍບໍ່ຮູ້ວ່າຊິພໍຫຼືບໍ່ພີ່ນ້ອງ ເຮືອນເພິ່ນມັນໃຫຍ່ ອັນນີ້ແຄ່ 16 ແຜ່ນໜຶ່ງບໍ່? ທາງວາລາດຈຳໄດ້ 16 ແຜ່ນ ຖ້າເກີດວ່າໄດ້ອີກ 16 ແຜ່ນຄືຊິພໍຢູ່ ອັນນີ້ຊື້ 16 ແຜ່ນ. ເອີ 16 ເນາະ. ເອົ້າ ກະເອົາແອວມັນນີ້ ເອົາແອວມັນກ່ອນ. ເອີ ພໍແລ້ວ. ຮະ ແຕ່ວ່າໄມ້ເສັ້ນນີ້ ນີ້ ເອີ ຍັງ 10 ປາຍໂຕ. 11 ໂຕແລ້ວປາດເດີ ໂຕນີ້ເດີ ປາດເຄິ່ງ ປາດເຄິ່ງເດີ ນີ້ໆ ໄມ້ສີຍົວເກົ່າ ປາດເຄິ່ງເດີ. ຍັງປາດ. ຮະ? ຊິປາດເຄິ່ງ. ເອີ ປາດເຄິ່ງ ເຮັດສີຍົວມັນ ອັນນັ້ນ ເຮັດອັນໄມ້ຕົງ ໄອ້ເອີ້ນວ່າຫຍັງວະ ເຮັດອັນນ່າ ໄມ້ເສັ້ນເນາະ. ໄດ້ 16 ແລ້ວ. ເອີ 18 ໂຕ. ເອີ 16 ໂຕ. ເອີຍ ຢຽບໄຟພີ່ນ້ອງເອີຍ ຖອຍ ຖອຍ ຖອຍມາຢຽບໄຟ. ສູ້ໆເດີບາດນີ້ເດີ. ໂດຍ ໂດຍ. ຢູ່ເຮັດເຮືອນເນາະມື້ນີ້. ໂດຍ. ເມຍໄປຫາກິນ. ໄປຫາກິນ. ຂຸດ ແຕ່ຢູ່ເຮັດເຮືອນ. ໂດຍ. ກຳລັງແລ້ວພໍດີເລີຍມຸງເນາະ. ໂດຍ. ເອີ ພີ່ນ້ອງເອີຍ ປໍ ເພິ່ນກໍເຮັດດີໄດ໋ນີ້ພີ່ນ້ອງນີ້ ເອີ ເນາະ. 280,000. ໂອເຄພີ່ນ້ອງເອີຍ ຖືວ່າເຮືອນເພິ່ນກະຂອດແລ້ວເນາະ ຂອດແລ້ວ ຍັງເຫຼືອອີກບໍ່ຫຼາຍປານໃດເນາະ ມີແຕ່ວ່າຖ້າມັນບໍ່ມີເພີ່ມເຕີມ ກໍມີແຕ່ວ່າສ່ຳນີ້ກໍອົດເອົາກ່ອນເດີບັດນີ້. ໂດຍ. ພໍໄດ້ແອ້ມໄດ້ຫຍັງແລ້ວກໍພາກັນຂຶ້ນຢູ່ໂລດເນາະ. ການຂຶ້ນຢູ່ນີ້ກະງົບປະມານເຮົາມັນກໍບໍ່ຫຼາຍ ບໍ່ມີພິທີລີຕອງອີ່ຫຍັງດອກເນາະ. ໂດຍ. ມີແຕ່ວ່າເຮັດຕາມຊາວບ້ານທີ່ເຈົ້າເຄີຍເຮັດ ແລ້ວກໍຂຶ້ນໄປໂລດເດີ. ໂດຍ. ວ່າເຮົາກໍເບິດງົບປະມານແລ້ວທາງວາລະກໍເດີ ຈັກຊິເຮັດຈັ່ງໃດກໍໄດ້ແຕ່ຊ່ອຍສ່ຳນີ້ແຫຼະເນາະ. ເຮົາກໍເບິດໄມ້ເບິດມືແລ້ວ ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ເອົ້າ ແລ້ວແຕ່ເປັນກຳລັງໃຈໃຫ້ເພິ່ນເລີຍແຫຼະເດີ. ໂດຍ. ສູ້ຕໍ່ໄປເດີອ້າຍຕຸ້ມເດີ. ໂດຍ. ພາລູກເຮັດລູກຫາຕໍ່ ບາດນີ້ໄດ້ສ່ຳນີ້ແລ້ວກໍຖືວ່າສຸດໆໄປແຫຼະ. ທາງເຮົາກໍ ໂອ້ຍ ເຕັມທີ່ແຫຼະ ທາງອັນແມ່ໆທັງສາມທ່ານເພິ່ນກໍງົບເພິ່ນບໍ່ຫຼາຍ ເພິ່ນກໍຊ່ອຍທັງວັດທັງວາທັງເຮືອນ ຫຼາຍໆໝ່ອງຫຼາຍໆບ່ອນເດີ. ບໍ່ຕິເພິ່ນແຫຼະພີ່ນ້ອງເອີຍ ຄືວ່າທາງອ້າຍຕຸ້ມເພິ່ນກໍຊ່ອຍຈົນເຕັມທີ່ເລີຍພີ່ນ້ອງເອີຍ. ເພິ່ນກໍມາໜັກນຳເຮືອນສາວລີເດີ ເຮືອນສາວລີເພິ່ນກໍຊ່ອຍແມ່ໆທັງສາມທ່ານນັ້ນແຫຼະ ເພິ່ນກໍໜັກຫຼາຍ ໜັກໜ່ວງ. ຫຶ? ເຫຼືອແຕ່ຕິດໜີ້ສັງກະສີເຂົາຫ້າແຜ່ນຫັ້ນເນາະ ຂອງສາວລີຫັ້ນບໍ່? ອ້າວ ບໍ່ເປັນຫຍັງດອກ ດຽວເຮົາກໍຊິບອກສາວລີເອງ. ຈັ່ງໃດກໍເພິ່ນກໍໄດ້ຫຼາຍກວ່າອັນ ເຈົ້າຢູ່ແລ້ວ ສັງກະສີທີ່ເຫຼືອກະຊິບອກເພິ່ນອັນ ຫຼືວ່າສົມມຸດວ່າ ອັນນ່າ ເພິ່ນກໍບໍ່ໄດ້ໃຊ້ຢູ່ແລ້ວສັງກະສີຫັ້ນນະ ເພາະວ່າເພິ່ນຊິໃຊ້ເປັນອາລູຊິງເນາະ. ໂດຍ ກໍມີແຕ່ຊິບອກສາວລີວ່າ ເຂົາວ່າອັນນ່າກະມອບໃຫ້ເອື້ອຍໄປເລີຍຊະ ມັນຫ້າແຜ່ນ ດຳເງິນ 200,000 ເນາະ. ຈັ່ງໃດກະບໍ່ລາຊິຄຸຍກັບເພິ່ນເອງດອກເດີ ເພາະວ່າເພິ່ນນະຊິໄດ້ເປັນອາລູຊິງເນາະ ທາງຂອງເຈົ້າໃຊ້ສັງກະສີເນາະ. ນັ້ນແຫຼະ ຍັງວ່າໃຫ້ເພິ່ນ ອັນນ່າ ມອບໃຫ້ກະເປັນພີ່ເປັນນ້ອງກັນເອງ ຈັກຊິເຮັດຈັ່ງໃດເນາະ. ກໍຊິບອກເພິ່ນຢູ່ພີ່ນ້ອງເອີຍ ໃຫ້ຊ່ອຍໆກັນນີ້ແຫຼະ ຈັກຊິເຮັດຈັ່ງໃດເນາະ ມີແບ່ງກັນ ມັນກໍ ເຈົ້າກໍບໍ່ມີເນາະ ເພິ່ນກໍມີ ບັດນີ້ເພິ່ນກໍມີງົບເຂົ້າມາຈົນແລ້ວເຮືອນເນາະ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ເອົ້າ ສູ້ໆ ພີ່ນ້ອງເອີຍ ນີ້ແຫຼະຄອບຄົວອ້າຍຕຸ້ມກໍໄດ້ເນາະ ກໍດີຂຶ້ນກວ່າເກົ່າຫຼາຍເທົ່ານີ້ພີ່ນ້ອງເອີຍ. ແຕ່ວ່າໂຕນີ້ຫາ ເຈົ້າຂຶ້ນໄປຫຼົບເດີ ຫຼົບເອົາເຮັດເປັນເຮືອນຄົວ ບ່ອນຢູ່ບ່ອນອາໄສໄດ້ຄືເກົ່າເຈົ້າແຫຼະ. ຖືວ່າອັນບໍ່ໄດ້ຢູ່ປຽກຝົນແລ້ວແຫຼະບາດນີ້ ມຸງໄດ້ແບບຊີ້ແຫຼະພີ່ນ້ອງເອີຍ ນີ້ ນີ້ເນາະ. ມຸງມື້ວານນີ້ແຫຼະ ມຸງມື້ວານນີ້ເນາະ. ຍັງຄາວຽກເຮັດເຮືອນອັນ ແຕ່ວ່າກ່ອນຈັ່ງໄປເອົາໄມ້ແຜ່ນປູ ຊື້ແລ້ວສາມຕົ້ນ ຕົ້ນລະ 300,000. ແມ່ນໆໆ ສູ້ໆ ເນາະ ຕົ້ນລະ 300,000 ມີແຕ່ວ່າຊິໄປເອົາມາຜ່າມາປາດເນາະ. ໂດຍ ຖ້າມັນໄດ້ 30 ແຜ່ນກໍພໍດີດີເນາະ ພໍດີແລ້ວເລີຍ. ໂອເຄ ໂອເຄເນາະ ສູ້ໆຕໍ່ໄປບາດນີ້ ພີ່ນ້ອງເອີຍ. ນີ້ແຫຼະບໍລິເວນຮອບໆເຮືອນເພິ່ນກະ ຖ້າອ້າຍຕຸ້ມກະໄດ້ແລ້ວພີ່ນ້ອງເອີຍເນາະ ແຕ່ວ່າກໍຍັງຂາດຢູ່ເລັກໆນ້ອຍໆ. ເອົາ ໂອເຄເດີ ທາງວາລະກະນີ້ແຫຼະ ມາອັບເດດ ແລ້ວກໍມາຢ້ຽມຢາມເບິ່ງເພິ່ນພີ່ນ້ອງເອີຍ. ການເຮັດເຮືອນເຮັດຊານຂອງເພິ່ນກະຄືບໜ້າໄປຫຼາຍເຕີບ ແຕ່ວ່າຍັງຂາດຢູ່ກະເປັນປະເພດແປ້ນປູແຫຼະເພິ່ນວ່າເນາະ ແຕ່ວ່າຍັງຕິດໜີ້ສັງກະສີຢູ່ ແຕ່ວ່າທາງວາລະກະຊິລອງຄຸຍກັບສາວລີຄືເວົ້າຫັ້ນແຫຼະເນາະ ເພື່ອໃຫ້ເພິ່ນຊ່ອຍເຫຼືອບິແບ່ງກັນໜ້ອຍໜຶ່ງເນາະ ເພາະສັງກະສີເພິ່ນບໍ່ໄດ້ໃຊ້ແລ້ວໂຕນັ້ນນະ ມຸງເຮືອນໂຕນັ້ນລຽບຮ້ອຍແລ້ວເນາະ. ໂອເຄເດີ ເອົາ ພີ່ນ້ອງເອີຍ ທາງວາລະກໍຊິອອກເດີນທາງໄປຮັບອ້າຍໝື່ນຕໍ່ເນາະ ເພິ່ນຊິອອກມາຊື້ອັນນ່າສັງກະສີ ແລ້ວກໍຊິອອກມາຊື້ວົງກົບ ແລ້ວກໍຊິພາເພິ່ນໄປຊື້ເຂົ້າຂອງຫຼາຍຢ່າງຢູ່ມື້ນີ້ເດີ. ອ້າວ ໂອເຄ ພີ່ນ້ອງເອີຍ ພົບພໍ້ກັນໃໝ່ອີກຄລິບໜ້າເນາະ ຄລິບນີ້ຂໍກ່າວຄຳວ່າສະບາຍດີເດີ. ສະບາຍດີ. ໂດຍ ບາຍບາຍ. ໂດຍ.